ບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນພີ່ນ້ອງ. ຕອນນີ້ເນາະ ບ່າວລາວໃຕ້ກະຢູ່ເຂດນາເຊືອກເນາະ ແລ້ວກະຕອນນີ້ກະເສັ້ນທາງກະເສັ້ນທາງເມືອໄຮ່ເມືອນາຂອງນ້ອຍບ່າວລາວໃຕ້ເອງພີ່ນ້ອງ. ພິເສດມື້ນີ້ກະໄດ້ນົກພີ່ນ້ອງ ນົກພີ່ນ້ອງເພິ່ນເອົາມາໃຫ້ ໃຫ້ລ້ຽງພີ່ນ້ອງ ແຕ່ວ່າເຮົາລ້ຽງນີ້ກະວ່າກະຄືຊິບໍ່ອັນນັ້ນແຫຼະພີ່ນ້ອງ ກະຄືຊິມັນບໍ່ສະດວກສະບາຍຄືທີ່ມັນຫາຢູ່ຫາກິນເອງຕາມທຳມະຊາດນະທ່ານຜູ້ຊົມເອີຍ ເພາະວ່າມັນກະເລືອກກິນພີ່ນ້ອງ. ນົກອັນນີ້ກະບາງຄົນບໍ່ຮູ້ວ່າເອີ້ນນົກອີ່ຫຍັງພີ່ນ້ອງເອີຍ ແຕ່ທາງບ້ານເຮົາເຂົາເອີ້ນວ່ານົກຈົວພີ່ນ້ອງເອີຍ ນົກຈົວ. ອາຫານການກິນເຮົາເອົາປະເພດເນື້ອ ຫຼືວ່າຊີ້ນນີ້ແມ່ນບໍ່ກິນເນາະ ແບບວ່າເພິ່ນບໍ່ກິນ. ສ່ວນຫຼາຍເຮົາເອົາໝາກກ້ວຍ ອັນນີ້ກະໝາກກ້ວຍເຮົາມັນແບບວ່າບາດມີບາດບໍ່ມີພີ່ນ້ອງ ເຮົາຢ້ານມັນແບບວ່າມັນຕາຍພີ່ນ້ອງ ເຮົາກະເລີຍຊິໄດ້ມາປົດມາປ່ອຍມັນພີ່ນ້ອງ ໃຫ້ຄືນສູ່ສະພາບທຳມະຊາດ ຫຼືວ່າຄືນຢູ່ຫາກິນຢູ່ຕາມທຳມະຊາດທ່ານຜູ້ຊົມເອີຍ ຫຼືວ່າທີ່ຢູ່ຂອງມັນເອງຫັ້ນແຫຼະພີ່ນ້ອງເອີຍ. ກະຄືວ່າແຫຼະພີ່ນ້ອງເອີຍ ຖ້າວ່ານົກໜູ ຫຼືວ່າສັດຕ່າງໆ ຖ້າວ່າເຮົາລ້ຽງນີ້ມັນກະ ສັດປ່າວ່າຊັ້ນສາ ລ້ຽງມັນກະຍາກໆແຫຼະພີ່ນ້ອງເອີຍ ບໍ່ຄືວ່າມັນຫາກິນຕາມທຳມະຊາດຂອງມັນເອງພີ່ນ້ອງເອີຍ. ກະພີ່ນ້ອງເອີຍ ສຳລັບຜູ້ໃດທີ່ເຫັນຄລິບນີ້ພີ່ນ້ອງເອີຍ ກະເປັນຄລິບແລກນ້ອຍຂອງນ້ອຍບ່າວລາວໃຕ້ທີ່ໄດ້ປົດປ່ອຍສັດສາວາສິ່ງພີ່ນ້ອງເອີຍ ກະຈົ່ງໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ. ໃຜທີ່ເຫັນພາບນີ້ແລ້ວ ຫຼືວ່າການປົດປ່ອຍຂອງສັດນີ້ແລ້ວ ກະຈົ່ງມີສຸຂະພາບເຂັ້ມແຂງແຂງແຮງນຳກັນເດີພີ່ນ້ອງເອີຍ ມີອາຍຸໝັ້ນຂວັນຍືນ ມີໂຊກມີໄຊພີ່ນ້ອງເອີຍ ມີຄວາມສຸກກາຍສະບາຍໃຈພີ່ນ້ອງເອີຍ. ກະທັງຕົວຂອງນ້ອຍບ່າວລາວໃຕ້ເອງ ແລະກະທາງຄອບຄົວພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຈົ່ງໄດ້ບຸນນຳກັນພີ່ນ້ອງເອີຍ. ຄັ້ງແລກໃນຊີວິດພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ຈະໄດ້ປົດປ່ອຍສັດ ຫຼືວ່າປົດປ່ອຍນົກພີ່ນ້ອງເອີຍ ປ່ອຍນົກໃຫ້ສູ່ທຳມະຊາດພີ່ນ້ອງເອີຍ. ຈົ່ງມີສຸກກາຍສະບາຍໃຈພີ່ນ້ອງເອີຍ ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໃສ່ເບິ່ງໃກ້ໆນີ້ ນີ້ພີ່ນ້ອງເອີຍ ງາມ ກະງາມ. ນີ້ແຫຼະທ່ານຜູ້ຊົມເອີຍ ກະສຸກໄຫຼເຂົ້າ ເສົ້າໄຫຼໜີພີ່ນ້ອງເອີຍ ສິ່ງດີໆກໍຂໍໃຫ້ເຂົ້າມາໃນຕົວເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພີ່ນ້ອງເອີຍ ກໍຊິໄດ້ປ່ອຍໄປແລ້ວເດີ.